ກໍມາແຕ່ໃສນີ້ນະ ຄືງາມແທ້ນະ? ຮະ? ມາແຕ່ນາ. ມາແຕ່ນາ ໄປຫາໜໍ່ໄມ້. ເອົາ ອັນນີ້ຄືນ້ອງກໍຊິເອົາຟືນເດີທຸກຄົນ ນ້ອງເຮົາກໍມາແຕ່ນາ ບອມຕາໄປຢ້ຽມໄປຢາມນ້ອງ ມື້ນີ້ກໍຊິໄດ້ແວະໄປຢ້ຽມໄປຢາມນ້ອງສາວຫວານ ລູກກຳພ້າບໍ່ມີພໍ່ແມ່. ມື້ນີ້ບອມຕາກໍຊິໄດ້ຕາມຕິດວິຖີຊີວິດນ້ອງສາວເພິ່ນເດີທຸກຄົນ ບໍ່ມີພໍ່ແມ່ອີ່ຫຼີເລີຍພີ່ນ້ອງ ດຳລົງຊີວິດຕັ້ງແຕ່ນ້ອຍໆ. ຄືບໍ່ຂຶ້ນໂຕນີ້ ນີ້ ຂຶ້ນໂລດ. ໜໍ່ໄມ້ບໍ່? ເອົາ ພີ່ນ້ອງເອີຍ ອັບເດດວິຖີຊີວິດນ້ອງສາວເພິ່ນກ່ອນມື້ນີ້. ອັນນີ້ແຫຼະຈະໄປຫານະ. ໂອ້ ນ້ອງບໍ່ມີອາຫານ ນ້ອງໄປຫາໜໍ່ໄມ້ ແລ້ວກະຍອດໝາກບວບ ຍອດໝາກອຶ ທຸກຄົນ. ຟັງຂ້ອຍເວົ້ານີ້ ຮະ? ຕັ້ງຕົງ. ເປັນຫຍັງຕັ້ງຕົງນະ? ເວົ້າວ່າຄັນຜູ້ສາວດັງໄຟບໍ່ຕິດນີ້ ຜູ້ສາວມີແຟນແລ້ວ ເຂົາເວົ້າ. ເຈົ້າດັງມື້ນີ້ຄືດັບຕະຫຼອດເລີຍ ບໍ່ຄືຊຸດກ່ອນອ້າຍມາ ເຈົ້າດັງໄຟຕິດໄວຂະໜາດ. ລົມມັນແຮງ. ລົມມັນແຮງ. ພາສາບາງກອກວ່າຈັ່ງໃດລົມນະ? ກະຢາວ. ກະຢາວ. ເອົາ ບັນຊວນເດີ ບັນຊວນນີ້ນະ ກະໄດ້ໃສ່ເບີ ໃຜກໍຢ່າ ພີ່ນ້ອງລາວ ພີ່ນ້ອງໄທ ໃນປະເທດ ແລະ ຕ່າງປະເທດ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມມື້ນີ້ນະທຸກຄົນເດີ. ມື້ນີ້ບອມຕາກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມ. ບອມຕາກະຫຼັງຈາກຝົນເຊົາຕົກ ບອມຕາກະຊິໄດ້ເດີນທາງ ຢູ່ທີ່ບ້ານຕາເລັງຄືເກົ່າທຸກຄົນເອີຍ ໄປຢ້ຽມໄປຢາມສາວຫວານລູກກຳພ້າ. ມື້ນີ້ບອມຕາກະຊິໄດ້ຕາມຕິດວິຖີຊີວິດນ້ອງ ຕາມຕິດເລື່ອງລາວວິຖີຊີວິດນ້ອງ ນ້ອງຢູ່ນຳນ້າບ່າວນ້າສາວເປັນຈັ່ງໃດມາຈັ່ງໃດທຸກຄົນ. ແຕ່ລະເທື່ອບອມຕາໄປຢ້ຽມໄປຢາມ ເພາະວ່ານ້ອງສາວເພິ່ນກະກັບນ້າສາວກະບໍ່ຄ່ອຍຖືກກັນທຸກຄົນເອີຍ. ຈັ່ງໃດກະໄປຕິດຕາມຮັບຊົມນຳກັນ. ມື້ນີ້ບອມຕາໄລຍະການເດີນທາງກະຊິໄດ້ລ່ອງຫ້ວຍສະລ້ອຍພີ່ນ້ອງເອີຍ. ມື້ວານມື້ຊືນນີ້ລະກະມີຄົນບ້ານແກ້ງອາລ່ອງທຸກຄົນເອີຍ ຈາກໄປຂ້າມແມ່ນ້ຳຫ້ວຍສະລ້ອຍຜູ້ນີ້ລະພີ່ນ້ອງ. ເພາະວ່າຫ້ວຍນີ້ກະມີສອງຄົນແຫຼະພີ່ນ້ອງ ເກີດອຸບັດຕິເຫດທຸກຄົນ. ເພາະວ່າມື້ນີ້ບອມຕາກະຊິໄດ້ເດີນທາງຕໍ່ ກະຊິໄດ້ຂ້າມໄດ້ຫຼືບໍ່. ມື້ນັ້ນບອມຕາໄປກັບອ້າຍໃຫຍ່ເພິ່ນ ພີ່ໝັ້ນ ຄົນເດີນທາງມາຈາກມຸກດາຫານ ໄປຢ້ຽມໄປຢາມພຸ້ນ ສາວລາວບ້ານຕາເລັງທຸກຄົນ ກະໄປບໍ່ໄດ້ ເປັນນ້ຳຫ້ວຍທີ່ອັນຕະລາຍທີ່ສຸດ. ມື້ນັ້ນລະພີ່ນ້ອງ ຊາວບ້ານແກ້ງອາລ່ອງກະຊິໄດ້ຈົມນ້ຳ ເວລາຂ້າມນ້ຳກະຈະມີນ້ຳພັດໄປ ກະແສນ້ຳຊ່ວງນີ້ກະມັນແຫ້ງທຸກຄົນເອີຍ ເກີດອຸບັດຕິເຫດ ເລີຍເຂົາເຈົ້າກະຊິໄດ້ສົ່ງສະການ. ມື້ນັ້ນບອມຕາກະຖ່າຍຄລິບໃຫ້ FC ໄດ້ຮັບຊົມຕອນຄລິບນັ້ນທຸກຄົນເອີຍ. ເອົາ ມື້ນີ້ຈັ່ງໃດບອມຕາກະຊິໄດ້ເດີນທາງຢູ່ທີ່ບ້ານຕາເລັງຄືເກົ່າເດີທຸກຄົນ ໄປຕາມຕິດວິຖີຊີວິດນ້ອງຫວານລູກກຳພ້າບໍ່ມີພໍ່ແມ່ ອາຍຸ 16 ປີທຸກຄົນ. ເອົາ ໄປນຳກັນພີ່ນ້ອງເອີຍ. ອັນນີ້ກໍຄືບອມຕາກະຢູ່ທີ່ພູຫ້ວຍສະລ້ອຍ ທາງພຸ້ນກະຈະເປັນດິນແດນຕິດກັບເມືອງຕຸ້ມລານ ເມືອງພີນທາງນີ້. ອັນນີ້ເປັນເມືອງຕຸ້ມລານທຸກຄົນ ເປັນໝູ່ບ້ານສຸດຊາຍແດນເມືອງນອງເຮົາ ເປັນໝູ່ບ້ານນອກຈາກຕົວເມືອງ ເປັນໝູ່ບ້ານຕິດກັບຕີນພູເຂົາ ໝູ່ບ້ານບໍ່ມີສັນຍານໂທລະສັບເດ້ທຸກຄົນເດ້. ອັນນີ້ຄືບອມຕາກະຊິໄດ້ລ່ອງຄອຍພູສະລ້ອຍ ແລ້ວກະຊິລ່ອງອ້ອມໄປພຸ້ນ ກະຈະເປັນຫ້ວຍສະລ້ອຍ ເປັນຫ້ວຍທີ່ອັນຕະລາຍການໄປມາໃນເຂດຊົນນະບົດ ຈະເປັນສາມໝູ່ບ້ານໃນເຂດນີ້ທຸກຄົນ ມີບ້ານວົງ ບ້ານຕາເລັງ ແລ້ວກະບ້ານສະວຶ. ກາຍແຕ່ນັ້ນກະບໍ່ມີເລີຍພີ່ນ້ອງ ຄັນອອກໄປພຸ້ນເມືອງຕຸ້ມລານ ອອກໄປພຸ້ນເມືອງພີນເດີທຸກຄົນເດ້. ເອົາ ຈັ່ງໃດກະໄປຕິດຕາມຮັບຊົມນຳກັນເລີຍພີ່ນ້ອງ ໄປທຸກຄົນເດ້. ອັນນີ້ແມ່ນເຮົາກະຊິລ່ອງຄອຍພູສະລ້ອຍ ທີ່ເປັນຄອຍທີ່ອັນຕະລາຍເລີຍທຸກຄົນ ການໄປມາສັນຈອນເມືອງນອງເຂົ້າສູ່ບ້ານຕາເລັງ ບ້ານສະວຶ ໝູ່ບ້ານທີ່ບໍ່ມີສັນຍານໂທລະສັບເດີທຸກຄົນ. ໃນໄລຍະການເດີນທາງກະປະມານ 20 ປາຍກິໂລ. ຄັນໜ້າຝົນກະເດີນທາງບໍ່ໄດ້ ເພາະວ່າມີຄົນຈາກໄປສອງຄົນເລີຍທຸກຄົນ. ປີນີ້ກະຈະມີບ້ານແກ້ງອາລ່ອງ ເພິ່ນກະຊິໄດ້ຂ້າມແມ່ນ້ຳຫ້ວຍສະລ້ອຍ ເພິ່ນກະຊິໄດ້ໄປຢາມກັບໃສ່ກັບດັກ ເວລາເຮັດໄຮ່ເຮັດສວນຢູ່ພູເຂົາ ດຳລົງຊີວິດຢູ່ບ່ອນດອຍ ຫາຢູ່ຫາກິນ ກະເລີຍຂ້າມແມ່ນ້ຳ ເພາະວ່າມື້ນັ້ນກະຈະເປັນນ້ຳຫ້ວຍສະລ້ອຍທີ່ອັນຕະລາຍເລີຍທຸກຄົນ. ມື້ນີ້ເຮົາກະຊິໄດ້ຂ້າມໄດ້ຫຼືບໍ່ເດີທຸກຄົນ ຊິໄດ້ກະໄປຕິດຕາມຮັບຊົມ. ປາ ໄປໄມ່ໄດ້ນະມະນີ້ ໄປໄດ້ບໍ່? ຢູ່ ຜູ້ດຽວນີ້ຄືວ່າບໍ່ກ້າໄປເລີຍນີ້. ແຮງໆບໍ່? ວ້າວ ໂອ້ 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 ໂອ້ຍ ລົດມາເດ້ ໂອ້ຍ ດັບເລີຍ ດັບ ດຶງໜ້າຂຶ້ນນະ ດຶງໜ້າຂຶ້ນນະ ດຶງຂຶ້ນ ໂອ້ຍ ຕາຍເລີຍ. ດັບອີກ. ຜູ້ດຽວນີ້ຕົກເລີຍນີ້ໄດ໋ ໂອ້ຍ ເລີຍນີ້. ພີ່ຊາຍ ມັນບໍ່ຢາກປຽກ ປຽກອີກ. ຢ້ານປຽກຢູ່ນະ ບໍ່ຢ້ານລົດຕົກ. ບໍ່ຕົກ. ລົດຂອງປອມມາເລີຍ ລົດນີ້. ຕິດໄດ້ຢູ່. ໂອ້ ຂຶ້ນມາ ຂຶ້ນ. ໂອ້ ພີ່ນ້ອງເອີຍ ນ້ຳ ວ້າວ. ໂອ້ ລົດດັບຢູ່ວ່າກາງທຸກຄົນ ເພາະວ່າຫ້ວຍນີ້ລະພີ່ນ້ອງເອີຍ ເປັນຫ້ວຍທີ່ອັນຕະລາຍ ຊາວບ້ານແກ້ງອາລ່ອງກະຊິໄດ້ຂ້າມແມ່ນ້ຳຄືຢູ່ທາງເທິງທຸກຄົນ ເພາະວ່າເພິ່ນກະຂ້າມແມ່ນ້ຳກະຈະມີນ້ຳພັດ ແລ້ວກະເພິ່ນກະຊິໄດ້ຕົກຈາກນ້ຳ ແລ້ວກະເລີຍຖືກກ້ອນຫີນ ແລ້ວກະເລີຍຫົວແຕກຖືກກ້ອນຫີນທຸກຄົນ ກະເລີຍເພິ່ນກະຊິໄດ້ຈາກໄປ ເພາະວ່າເຮົາກະຊິໄດ້ສົ່ງສະການ ເປັນນ້ຳທີ່ອັນຕະລາຍທີ່ສຸດ ເຮົາການເດີນທາງການໄປມາ ສັນຈອນບ້ານຕາເລງກໍຄືເປັນນ້ຳນີ້ແຫຼະພີ່ນ້ອງ ເປັນນ້ຳທີ່ອັນຕະລາຍເລີຍ ຈະມີສອງຄົນແລ້ວຈາກໄປໃນມຸມນ້ຳຈຸດນີ້ທຸກຄົນ ເກືອບໄປບໍ່ລອດເລີຍທຸກຄົນເອີຍ. ໄປ ສຸດຍອດເລີຍທຸກຄົນເອີຍ ເດີນທາງມານີ້ ເວລາໄປທີ່ຊີວິດຢູທູບເບີ ຄັນບໍ່ໄດ້ສູ້ ຄັນບໍ່ໄດ້ໃຈເກີນຮ້ອຍ ກໍໄປບໍ່ຮອດ ຈອດບໍ່ເຖິງໃນໝູ່ບ້ານຂອງນ້ອງ. ໝູ່ບ້ານນ້ອງກໍເປັນໝູ່ບ້ານນອກທີ່ສຸດໃນເມືອງນອງເຮົາ ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບ ແບບເຮົາການຕິດຕໍ່ຜູ້ແຊຜູ້ສາວກໍບໍ່ໄດ້. ອັນນີ້ແມ່ນເຮົາກໍຊິໄປຫຼັກໆ ທຸກຄົນເອີຍ ຄັນໄດ້ພໍ້ນ້ອງກໍຊິໄດ້ຖ່າຍ ຄັນບໍ່ໄດ້ພໍ້ນ້ອງເຮົາກໍຊິໄດ້ກັບຕົວເປົ່າໆເລີຍທຸກຄົນເອີຍ. ໂອ້ ສຸດຍອດເລີຍ. ໄວຂະໜາດ ເຂົາລົງ ຕັ້ງຈາກຕຳກັນໂລດແບບນີ້. ທຸກຄົນເອີຍ ກ່ອນຊິເຂົ້າໝູ່ບ້ານສະບຶ ກໍຈະໄດ້ເຫັນເຂົາເຈົ້າກໍຊິໄດ້ແບບລ້ຽງແບ້ ສ່ວນຫຼາຍເຂດໝູ່ບ້ານນີ້ກໍເຂົາເຈົ້າປ່ອຍສັດປ່າ. ໝູ່ບ້ານທີ່ບອມຕາກໍຊິເດີນທາງມື້ນີ້ ພຸ້ນ ບ້ານຊາວບ້ານພຸ້ນລະທຸກຄົນເອີຍ ຕາມຕີນພູເຂົາທາງນັ້ນໄປ. ເພື່ອຊິຮອດໝູ່ບ້ານນ້ອງກໍບໍ່ແມ່ນເລື່ອງງ່າຍເດີທຸກຄົນ ເສັ້ນທາງເຮົາການເດີນທາງ ເປັນໝູ່ບ້ານຕາມຕີນພູເຂົາ ຄືແບບນີ້ລະພີ່ນ້ອງເອີຍ ອີ່ຫຍັງການເດີນທາງນອກຈາກຕົວເມືອງ ຖ້ານ້ຳໃຫຍ່ຈະເປັນນ້ຳຖ້ວມເລີຍສະພານເດ້ ຫົວຈົມເລີຍທຸກຄົນ. ອັນນີ້ເປັນຫ້ວຍ ຫ້ວຍສະປຣິງເຂົາເອີ້ນທຸກຄົນ. ປາ ທຸກຄົນເອີຍ ກ່ອນຊິຮອດໝູ່ບ້ານນ້ອງກໍຈະເຫັນກົກໄມ້ມີແຕ່ຕົ້ນໃຫຍ່ໆ ເປັນປ່າເປັນດົງເລີຍທຸກຄົນເອີຍ ເປັນທຳມະຊາດ ທິວທັດສວຍສົດງົດງາມ ເປັນປ່າທີ່ອຸດົມສົມບູນ. ເຂດນີ້ກໍຈະເປັນສັດປ່າທັງຫຼາຍເລີຍທຸກຄົນເອີຍ ເປັນປ່າທີ່ອຸດົມສົມບູນເລີຍ ເປັນປ່າທີ່ສຸດໃນຕົວເມືອງ. ໂອ້ ສຸດຍອດເລີຍ ມາເຂດນີ້ ຝົນຟ້າອາກາດມັນກໍຊິເຢັນໆແດ່ທຸກຄົນເອີຍ. ຄັນລະດູໜ້າໜາວມັນຈະໜາວແຮງ ຄັນລະດູໜ້າຝົນມັນກໍຊິເຢັນຕະຫຼອດເລີຍທຸກຄົນ ຊ່ວງນີ້ເລີຍທຸກຄົນ. ຍັງອີກ 6 ກິໂລກໍຊິໄດ້ຮອດໝູ່ບ້ານນ້ອງແລ້ວເດີທຸກຄົນ. ເພື່ອຊິຮອດໝູ່ບ້ານນ້ອງກໍຈະເປັນເນີນຕະຫຼອດເລີຍ ເປັນພູເຂົາຕະຫຼອດເລີຍເຮົາຂຶ້ນ. ທຸກຄົນເອີຍ ຍັງອີກປະມານ 3 ກິໂລກໍຊິໄດ້ຮອດໝູ່ບ້ານນ້ອງແລ້ວທຸກຄົນ. ມີແຕ່ຕີນພູເຂົາເລີຍ. ນີ້ລະທຸກຄົນ ເຂົາເອີ້ນວ່າເປັນໝູ່ບ້ານດຳລົງຊີວິດຕາມພູເຂົາ ກໍຄືດຳລົງຊີວິດແບບເດີມໆເລີຍທຸກຄົນ. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າກໍຊິໄດ້ປູກຢາງບົງຫຼາຍ ແລ້ວເຂົາເຈົ້າກໍຊິໄດ້ເຮັດຄົວ ມີແຕ່ລຳຢາງບົງທຸກຄົນເລີຍ. ເປັນໝູ່ບ້ານດຳລົງຊີວິດເດີມໆເດີມໆເລີຍ ເປັນໝູ່ບ້ານແບບເກົ່າແກ່ຕາມພູເຂົາທຸກຄົນ ຕາມຕີນພູເຂົາເດ້. ທາງພຸ້ນກໍຈະເປັນໄຮ່ຂອງຊາວບ້ານ ຕາມຕີນພູເຂົາຈະເປັນນາເຂົາເຈົ້າເຮັດທຸກຄົນ. ກ່ອນຊິຮອດໝູ່ບ້ານຕາລີງກໍຈະໄດ້ຮອດຫ້ວຍ ເຂົາເຈົ້າກໍດຳລົງຊີວິດ ບໍ່ວ່າຈະເປັນຍາມຕອນເຊົ້າຍາມແລງ ເຂົາເຈົ້າດຳລົງຊີວິດມາອາບນ້ຳຈຸດນີ້ເດີທຸກຄົນ ທັງສາມໝູ່ບ້ານເດີ. ຫ້ວຍນີ້ກໍຄັນ ໃນໜ້າຝົນກໍໄປບໍ່ໄດ້ ເປັນຫ້ວຍທີ່ອັນຕະລາຍອີກທຸກຄົນ. ເພື່ອຊິຮອດໝູ່ບ້ານນ້ອງກໍຕ້ອງຂ້າມຫ້ວຍນ້ອຍໆລະທຸກຄົນເລີຍ. ເອົາ ທຸກຄົນ ຕອນນີ້ກໍຊິໄດ້ມາຮອດຈອດເຖິງໃນໝູ່ບ້ານນ້ອງ. ກ່ອນຊິເຂົ້າໝູ່ບ້ານນ້ອງກໍຊິໄດ້ເຫັນລາວເຂົ້າກ່ອນເດ້ ເຫັນລາວເຂົ້າກ່ອນ ແລ້ວກໍຈຶ່ງເຂົ້າໝູ່ບ້ານ ເພາະວ່າໝູ່ບ້ານນີ້ສ່ວນຫຼາຍເຂົາເຈົ້າດຳລົງຊີວິດເຮັດລາວເຂົ້າ ນອກຈາກໝູ່ບ້ານຕັ້ງລາວເຂົ້າທຸກຄົນ. ຄັນຊິຕັ້ງໃນກາງໝູ່ບ້ານກໍບໍ່ໄດ້ ມັນຜິດຮີດ ຜິດປະເພນີ ຮີດ 12 ຄອງ 14 ຊົນເຜົ່າກອງເດ້. ນອກຈາກບ້ານກໍປະມານຫາສູ່ບ້ານຄົນຢູ່ທຸກຄົນ ກໍປະມານ 200 ແມັດລະພີ່ນ້ອງເອີຍ. ເປັນຕາມປະເພນີບ້ານເຮົາເດີພີ່ນ້ອງ ຄວາມເຊື່ອແຕ່ບູຮານເລີຍທຸກຄົນ. ວ້າວ ເສັ້ນທາງເຂົ້າບ້ານນ້ອງທຸກຄົນເອີຍ. ເພາະວ່າມື້ນີ້ບອມຕາກໍຊິໄດ້ເກັບພາບບັນຍາກາດແບບຍາວໆເລີຍທຸກຄົນ ເພື່ອຊິໄດ້ເຂົ້າໝູ່ບ້ານນອກຈາກຕົວເມືອງ ເຂົາເຈົ້າດຳລົງຊີວິດແບບໃດແດ່ພີ່ນ້ອງ. ໝູ່ບ້ານນີ້ກະເປັນໝູ່ບ້ານໜຶ່ງທີ່ມີເຮືອນໃຫຍ່ໆ ຫຼາຍໆຄົນ ຫຼາຍໆຄອບຄົວເດີທຸກຄົນ. ຖ້າຜູ້ໃດດຸກະຊິໄດ້ເຮືອນງາມພີ່ນ້ອງ ຈະມີໄມ້ຫຼາຍໆເລີຍຕາມຕີນພູເຂົາທຸກຄົນເລີຍ. ແຕ່ບໍ່ມີຮອດເດີ່ນບ້ານ ໝູ່ບ້ານນີ້ເປັນໝູ່ບ້ານທີ່ອຶດອັດຫຼາຍເລີຍທຸກຄົນເດ້ ບໍ່ມີຮອດເດີ່ນບ້ານ. ວ້າວ ໂອ້ ຊິງຽບໆເລີຍຊາວບ້ານ ໜ້າຊິບໍ່ມີໃຜຢູ່ເຮືອນຢູ່ຊານເລີຍມື້ນີ້ທຸກຄົນເອີຍ. ສາວງາມກິນເຂົ້າ. ໂອ້ຍ ເກີນແລ້ວ. ຕອນນີ້ກໍຄືບອມຕາກໍຊິໄດ້ມາຮອດຈອດເຖິງຢູ່ທີ່ໝູ່ບ້ານຕາເລງ ເປັນໝູ່ບ້ານໜຶ່ງທີ່ບໍ່ມີສັນຍານໂທລະສັບ ເປັນໝູ່ບ້ານນອກທີ່ສຸດໃນເມືອງນອງເຮົາທຸກຄົນ. ໄລຍະການເດີນທາງມານີ້ກໍ ໂອ້ ສຸດຍອດເລີຍທຸກຄົນ ເພາະວ່າເປັນຫ້ວຍຊະລອຍ ກໍຄືໂຄດໄປບໍ່ລອດ ຖ້າໃຈບໍ່ເກີນຮ້ອຍກໍໄປບໍ່ຮອດໝູ່ບ້ານນີ້ທຸກຄົນ. ດຽວບອມຕາກໍຊິໄດ້ໄປຢ້ຽມໄປຢາມນ້ອງສາວເພິ່ນ ກໍມື້ນີ້ນ້ອງສາວເພິ່ນກໍຊິໄດ້ຢູ່ເຮືອນຫຼືບໍ່ທຸກຄົນ. ເອົາ ໄປນຳກັນເລີຍພີ່ນ້ອງ ບອມຕາກໍຊິໄດ້ຕາມຕິດວິຖີຊີວິດລູກກຳພ້າອາຍຸ 16 ປີ ບໍ່ມີພໍ່ແມ່ເລີຍທຸກຄົນ ໄປ. ປ້າ ໜ້າຊິບໍ່ມີໃຜຢູ່ເຮືອນຢູ່ຊານເລີຍພີ່ນ້ອງ ຊິງຽບເລີຍ. ວ້າວ ບໍ່ມີໃຜເລີຍ. ເອົ້າ ຢູ່ຫ້ອງນອນກໍບໍ່ມີເລີຍທຸກຄົນ. ອັນນີ້ເປັນຄືຫ້ອງນອນຂອງຊາວບ້ານເດ້. ອັນນີ້ຄືນ້າບ່າວເພິ່ນກໍກຳລັງຊິໄດ້ນອນ. ບໍ່ມີໃຜຢູ່ເຮືອນຢູ່ຊານທຸກຄົນເດ້. ເພາະວ່າບອມຕາກໍຊິໄດ້ອອກຈາກເຮືອນຈາກຊານນ້ອງສາວເພິ່ນກ່ອນ. ອັນນີ້ກໍບໍ່ແມ່ນເຮືອນຂອງນ້ອງເດ້ ເປັນເຮືອນຂອງນ້າບ່າວນ້າສາວ. ນ້ອງກໍຂໍອາໄສຢູ່ນຳນ້າບ່າວນ້າສາວດຳລົງຊີວິດທຸກຄົນເອີຍ. ບອມຕາກໍຊິໄດ້ແບບບໍ່ໄດ້ນັດກັບນ້ອງທຸກຄົນ ຕິດຕໍ່ບໍ່ໄດ້. ໝູ່ບ້ານທີ່ບໍ່ມີສັນຍານໂທລະສັບ ຄັນນ້ອງກໍຊິໄດ້ໄປຫຼິ້ນໂທລະສັບຕ້ອງພຸ້ນ ຕີນພູເຂົາພຸ້ນລະພີ່ນ້ອງເອີຍ ປີນປະມານ 1 ກິໂລແຕ່ໝູ່ບ້ານ. ນີ້ບອມຕາກໍຊິໄດ້ຖ້ານ້ອງກ່ອນ ຖ້າບໍ່ເຫັນນ້ອງກໍຄືບອມຕາກໍຊິໄດ້ກັບຍາມແລງໆທຸກຄົນເອີຍ. ເພື່ອມາຢ້ຽມມາຢາມນ້ອງກໍບໍ່ແມ່ນເລື່ອງງ່າຍເລີຍ ເດີນທາງມາໄກທຸກຄົນເອີຍ ຕ້ອງຖ້ານ້ອງກ່ອນທຸກຄົນ. ບາງທີນ້ອງກໍຊິໄດ້ອອກນາອອກສວນ ດຽວບອມຕາກໍຊິໄດ້ໄປຖາມຊາວບ້ານກ່ອນທຸກຄົນ. ສົງສານນ້ອງສາວເພິ່ນເລີຍທຸກຄົນເອີຍ ນ້ອງບໍ່ມີພໍ່ແມ່ຕັ້ງແຕ່ນ້ອຍໆເລີຍ. ແລ້ວກະພີ່ນ້ອງຂອງຊາວບ້ານນີ້ກະຈະມີສີ່ຄົນ ແລ້ວກະນ້ອງສາວຫຼ້າເພິ່ນກະ ຫຼັງຈາກອີ່ແມ່ເພິ່ນຄອດລູກ ແລ້ວກະອີ່ແມ່ເພິ່ນເສຍ ຈາກໄປ ແລ້ວກະເຂົາເຈົ້າກະມາເອົາ ແລ້ວກະເຂົາເຈົ້າເອົາເມືອຢູ່ປາກເຊ ແຕ່ຕອນນີ້ກໍຄືຕິດຕໍ່ບໍ່ໄດ້ເລີຍ ພີ່ນ້ອງຂອງສາວຫວານທຸກຄົນ. ຕອນນີ້ຍັງຢູ່ກັບສາວຫວານຢູ່ນຳ ແຕ່ຍັງມີນ້ອງຊາຍ ແລ້ວກະອ້າຍຜູ້ໜຶ່ງກະໄປເຮັດງານ ໄປຮັບຈ້າງ ຫຼັງຈາກທີ່ພໍ່ແມ່ເສຍຊີວິດ ແລ້ວກະອ້າຍເພິ່ນກະໄປເຮັດງານເລີຍທຸກຄົນ ໄປຮັບຈ້າງເຂົາເຈົ້າຢູ່ເມືອງເຊໂປນ. ແຕ່ດຽວນີ້ກະບໍ່ໄດ້ເຫັນນ້ອງເລີຍທຸກຄົນ. ບ່າວຕາກະໄປຖ້ານ້ອງສາວເພິ່ນກ່ອນ. ປາໂຕ ທຸກຄົນເດ້ ໝູ່ບ້ານນີ້ ສ່ວນຫຼາຍເຂົາເຈົ້າກະດຳລົງຊີວິດຕາມຕີນພູເຂົາ ຕາມຕີນພູເຂົາເຂົາເຈົ້າກະເຮັດໄຮ່ເດ້ ເຮັດໄຮ່ປູກເຂົ້າ ປູກໝາກແຕງອີ່ຫຍັງຕ່າງໆ ເປັນໝູ່ບ້ານນອກທີ່ສຸດໃນເມືອງນອງເລີຍທຸກຄົນເດ້. ມື້ນີ້ກໍຄືບ່າວຕາກໍຊິໄດ້ຖາມສາວຫວານ ສາວຫວານວ່າກໍບໍ່ຮູ້ຄືກັນ ຈັກລາວໄປໃສ ບາງທີກໍອອກໄຮ່ອອກສວນລະທຸກຄົນ. ເອົ້າ ມື້ນີ້ບ່າວຕາກໍຊິໄດ້ໄປເລາະທາງນີ້ກ່ອນທຸກຄົນ ກໍຊິໄດ້ພໍ້ຫຍັງແດ່ ຄັນໄດ້ພໍ້ນ້ອງຫວານເພິ່ນກໍດີໃຈນຳຫຼາຍ ຄັນບໍ່ໄດ້ພໍ້ບ່າວຕາກໍລໍຖ້າຈົນຮອດຫົວແລງທຸກຄົນ ຊິໄດ້ກັບບ້ານເດ້. ເບິ່ງທຸກຄົນ ເຮືອນຊານບ້ານຊ່ອງເຂົາເຈົ້າກໍຈະເປັນບ້ານໃຫຍ່ໆ ເຮືອນໃຫຍ່ໆເລີຍທຸກຄົນເດ້. ທາງນີ້ກໍຈະເປັນເຂົ້າສູ່ເຮືອນຂອງສາວໜິງນະທຸກຄົນ ທາງນີ້ເດ້ ເຮືອນສາວໜິງກໍຄືໄປທາງນີ້. ອັນນີ້ເສັ້ນທາງເຮົາອອກໄປເມືອງນອງກໍໄດ້ທຸກຄົນ ເສັ້ນທາງນີ້ພີ່ນ້ອງ. ທຸກຄົນ ເຮືອນເຂົາເຈົ້າມີແຕ່ເຮືອນແປ້ນເລີຍທຸກຄົນເອີຍ ເພາະວ່າມີແຕ່ເຮືອນສາວໜິງລະ ບໍ່ມີຫຍັງ. ປາ ໄດ້ພໍ້ຜູ້ສາວຄົນງາມອີກທຸກຄົນເລີຍມື້ນີ້. ສະບາຍດີນ້ອງສາວໜິງ. ສະບາຍດີ. ປາ ດົນແລ້ວເນາະ ບໍ່ໄດ້ເຫັນໜ້າກັນເດ້ ຈົນ FC ຂ້ອຍວ່າຢູ່ໃສເນາະ ສາວໜິງຄືບໍ່ເຫັນມາເລີຍ. ຄລິບບ່າວຕາກໍຄືບ່າວຕາກະບໍ່ໄດ້ອັບເດດວິຖີຊີວິດນ້ອງ ເພາະວ່ານ້ອງກໍຄາວຽກແດ່ ບ່າວຕາກໍຄາວຽກແດ່ ໄປສະພານບຸນຫຼາຍໆໝູ່ບ້ານເລີຍທຸກຄົນ. ມື້ນີ້ກະບ່າວຕາກໍໄດ້ພໍ້ນ້ອງ ມີແຕ່ລາວຜູ້ດຽວຢູ່ເຮືອນ. ເຈົ້າຄືບໍ່ໄດ້ອອກນາອອກໄຮ່ມື້ນີ້? ລ້ຽງນ້ອງ. ເອີ ຄາເອົານ້ອງ. ສ່ວນນ້ອງສາວເຈົ້າໄດ້ໄປໃສກັບອີ່ແມ່? ເສຍຫຍ້າ. ເສຍຫຍ້າ ເສຍຫຍ້າໄຮ່ບໍ່? ແມ່ນ. ໂອ້ ສ່ວນເຈົ້າກໍຄືເອົານ້ອງເນາະ. ມື້ນັ້ນກໍຄືມີ FC ເວົ້າວ່າ ໃຫ້ຊື້ໃຫ້ນ້ອງໂຮງສີຂາວ ຍັງບໍ່ທັນໄດ້ບໍ່ນ້ອງ? ປ້າ ທຸກຄົນເດ້ ບ່າວຕາກໍຄືຈົນໝັ້ນໃຈຄັກແນ່ເດ້ ມື້ນັ້ນທີ່ບ່າວຕາໄປບອກເຈົ້າໄດ້ວ່າມີຜູ້ໃຫຍ່ໃຈດີຊື້ໃຫ້ສາວໜິງໂຮງສີແລ້ວ ມື້ນີ້ຍັງບໍ່ທັນໄດ້ເນາະ. ອໍ ສາວຫວານເມືອແລ້ວ. ໃຜ? ສາວຫວານບໍ່? ອໍ ສາວຫວານໄປເສຍຫຍ້າໄຮ່ມື້ນີ້ ໄປຫາໜໍ່ໄມ້ມາ. ໄປຫາໜໍ່ໄມ້. ອໍ ທຸກຄົນ ອັນນີ້ຄືນ້ອງສາວໜິງເດີພີ່ນ້ອງ. ແລ້ວກໍມີ FC ຄົນໜຶ່ງໃຫ້ຂ້ອຍຖາມວ່າ ສາວໜິງບໍ່ໜ້າເຊື່ອດອກວ່າຊິມັກຜູ້ບ່າວອາຍຸລຸ້ນແກ່ໆ ອາຍຸລຸ້ນໃຫຍ່ໆ. ເຈົ້າເວົ້າແທ້ຫຼືວ່າເຈົ້າເວົ້າຕົວະ? ຮະ? ແທ້. ເວົ້າແທ້ເນາະ. ແຕ່ເຂົາບໍ່ມັກຂ້ອຍ. ເອີ ຖ້າຖືກໃຈກໍເປັນໄປໄດ້ອີ່ຫຼີບໍ່ນ້ອງ? ອໍ ກໍແລ້ວກໍມີ FC ຄົນໜຶ່ງໃຫ້ຂ້ອຍຖາມສາວໜິງວ່າ ສາວໜິງນີ້ໜ້າຊິໄປຕົວະຂ້ອຍອີກແລ້ວວ່າມັກຜູ້ບ່າວເຖົ້າ. ຄວາມຈິງກໍຄືເຈົ້າຄັນຖືກໃຈກໍເອົາກັນໄດ້ເນາະ. ທຸກຄົນ ນ້ອງກໍເປັນຄອບຄົວທີ່ຂາດເຂີນຫຼາຍ. ເມື່ອໃດນ້ອງວ່າຊິເຮັດເຮືອນຄົວນະ? ໄມ້ຄົບມາໄດ້ລະ ເຮັດມື້ນັ້ນລະ. ເອີ ຖ້າເຮັດມື້ໃດກໍໂທບອກອ້າຍເດີ. ດຽວອ້າຍກໍຊິໄປເຮັດຊ່ອຍທຸກຄົນ ເພາະວ່າມີສັງກະສີຜູ້ໃຫຍ່ໃຈດີຈາກປະເທດໄທຊ່ອຍທາງບ່າວຕາ. ມື້ນັ້ນບ່າວຕາກໍໄດ້ສະພານບຸນໃຫ້. ບ່າວຕາກໍດີໃຈຫຼາຍ ມີຜູ້ໃຫຍ່ໃຈດີວ່າຈະຊື້ໃຫ້ນ້ອງໂຮງສີຂາວ ສຸດທ້າຍບໍ່ໄດ້ເລີຍເນາະ. ໂອ້ຍ ພີ່ນ້ອງເອີຍ ນ້ອງລໍຖ້າຕະຫຼອດເລີຍ ຢາກໄດ້ໂຮງສີຂາວ ຢາກໄດ້ລົດຈັກແດ່ ນ້ອງວ່າ. ຄວາມຈິງໆ ຫຼັກໆ ຕອນນີ້ກໍຢາກໄດ້ແຮງກໍຄືໂຮງສີຂາວເນາະ. ອໍ ໂຮງສີຂາວສະບາຍ ນ້ອງກໍຊິໄດ້ເຮັດວຽກເຮັດງານເນາະທຸກຄົນ. ອັນນີ້ຄືສາວໜິງເດີພີ່ນ້ອງ ສາວສວຍບ້ານປ່າອີກຄົນໜຶ່ງໃນໝູ່ບ້ານຕາເລງ ມາຢ້ຽມມາຢາມມາໄດ້ ເພິ່ນກໍໃຈດີໃຈດີ. ແຕ່ມື້ນີ້ນ້ອງສາວເພິ່ນກໍຊິໄດ້ຄາເອົານ້ອງ. ຕັ້ງຊື່ແລ້ວບໍ່ນ້ອງເຈົ້ານະ? ຕັ້ງແລ້ວ. ຊື່ວ່າຈັ່ງໃດ? ຊື່ນິວ. ນິວ. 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 ໂອ້ ນິວ ນິງ ມິງ. ເອົ້າ ພີ່ນ້ອງເອີຍ ນາງເນາະ ຄົນໜຶ່ງເນາະ ສາວນາງທຸກຄົນ. ມື້ນີ້ນ້ອງສາວເພິ່ນກໍຂະຫຍັນຂະຫຍັນ ໜ້າຮັກຫຼາຍເລີຍທຸກຄົນ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມ ມື້ນີ້ກໍຊິໄດ້ມາຢ້ຽມມາຢາມນ້ອງຄືເກົ່າ. ຫຼັງຈາກບ່າວຕາກໍຊິໄດ້ເລາະໝູ່ບ້ານນະ ໄດ້ພໍ້ນ້ອງຢູ່ເຮືອນຢູ່ຊານ ນ້ອງກໍຄາວຽກແດ່ທຸກຄົນເອີຍ. ທຸກຄົນ ຫຼັງຈາກບ່າວຕາກໍຊິໄດ້ພໍ້ສາວໜິງແລ້ວ ຕອນນີ້ບ່າວຕາກໍຊິໄດ້ກັບສູ່ບ້ານສາວຫວານຄືເກົ່າ ເພາະວ່າສາວໜິງເວົ້າວ່າສາວຫວານບາງທີກໍອອກໄຮ່ ບາງທີກໍໄປຫາໜໍ່ໄມ້. ຕອນນີ້ເຮົາກໍຊິໄດ້ກັບແລ້ວທຸກຄົນ ໄປ. ໝູ່ບ້ານນ້ອງໃນເມືອງທາງໃດມີແຕ່ພູເຂົາເດ້. ອັນນີ້ເສັ້ນທາງເຂົ້າໃນກາງໝູ່ບ້ານເລີຍ. ໂອ້ ເພື່ອຊິໄດ້ໄປຢ້ຽມໄປຢາມນ້ອງລູກກຳພ້າບໍ່ມີພໍ່ແມ່ ກະບໍ່ແມ່ນເລື່ອງງ່າຍເລີຍ ເດີນທາງມານີ້ພີ່ນ້ອງ. ເພາະວ່າຊ່ວງນີ້ກໍຈະມີນ້ຳຍັງຫຼາຍເລີຍເດ້ ຫ້ວຍສະຫຼອຍຍັງຫຼາຍ. ຖ້າຜູ້ໃດໃຈບໍ່ເກີນຮ້ອຍກໍຂ້າມບໍ່ໄດ້ ເພາະວ່ານ້ຳຍັງໄຫຼ ກະແສນ້ຳຍັງໄຫຼແຮງເລີຍທຸກຄົນ. ມາຄັ້ງທີສອງອີກ ໄດ້ຂຶ້ນເຮືອນນ້ອງ ກະຊິໄດ້ພໍ້ກັນຫຼືບໍ່? ບ້ານສວນ ຈະຢູ່ກັບໃຜຢູ່ເຮືອນນະ? ຮະ? ອ້າວ ຍັງບໍ່ມາອີກພີ່ນ້ອງ ບໍ່ເຫັນເລີຍ. ໂອ້ ບໍ່ເຫັນເລີຍທຸກຄົນ ບໍ່ເຫັນຜູ້ສາວ ຜູ້ສາວໄປເລີຍ. ໄປແລ້ວຜ່ານເປີ ເດີ ເດີມາດານ ເດີເລີຍ ມາດານ. ເອົ້າ ນ້າບ່າວເພິ່ນວ່າຊາວບ້ານໄປຕັກນ້ຳທຸກຄົນ ໄປຕັກນ້ຳຕອນນີ້. ເດີແຫຼະບຽງ ເດີ ເດີງວຍ ເຕີບເດ້ ເຕີບປະເດີນຳມາດານ ຄຸ ຄຸໜຶ່ງເນາະ. ເອົ້າ ນ້າບ່າວເພິ່ນວ່າຊາວບ້ານໄປຕັກນ້ຳທຸກຄົນເດ້. ນ້ອງຫາກະມາແຕ່ປ່າແຕ່ດົງໄປຕັກນ້ຳເດ້. ໄປຫາເລາະນ້ອງສາວເພິ່ນກ່ອນ. ໜ້າຊິບໍ່ເຫັນນ້ອງສາວເພິ່ນເລີຍ. ອັນນີ້ເປັນນ້ຳບາດານທີ່ເຂົາເຈົ້າກະດຳລົງຊີວິດ ອາບນ້ຳຍາມແລງໆ ຄືນ້ຳຈຸດນີ້ເດ້ ນ້ຳໃຊ້ ນ້ຳກິນ. ບໍ່ເຫັນນ້ອງເລີຍທຸກຄົນເອີຍ. ຍັງບໍ່ເຫັນນ້ອງເລີຍທຸກຄົນເອີຍ. ອັນນີ້ເປັນເຮືອນນ້ອງຄັ້ງທີສາມແລ້ວ ບອມຕາມາຈອບນ້ອງເດ້. ດຽວບອມຕາກໍຊິໄດ້ເລາະທາງນີ້ອີກທຸກຄົນ. ເຫັນຜູ້ສາວຢູ່ມາແວບໆ. ປ້າ ຜູ້ສາວນີ້ຜູ້ໃດເນາະ ຄືປີນຫຼັງໃສ່ນະ. ໂອ້ ຜູ້ສາວງາມເດ້. ນີ້ໄດ້ພໍ້ນ້ອງທຸກຄົນ. ຮະ? ສະບາຍດີຜູ້ສາວ. ສະບາຍດີ. ກະມາແຕ່ໃສນີ້ນະ ຄືງາມແທ້ນະ? ຮະ? ມາແຕ່ນາ. ມາແຕ່ນາ? ຈະມາຜູ້ດຽວເຈົ້າບໍ່? ຂ້ອຍໄປກັບນ້ອງ. ເອີ ຈະໄປເອົາຫຍັງເນາະ? ໄປຫາໜໍ່ໄມ້. ເອີ ແລ້ວລະ ນ້ອງບໍ່ສະບາຍເປັນຈັ່ງໃດ? ດີແລ້ວບໍ່? ເຊົາແລ້ວບໍ່? ດີແລ້ວ. ເອີ ສົມພໍໜ້າຂາວເນາະ. ມາມື້ນີ້ນ້ອງສາວ ບໍ່ໄດ້ອາບນ້ຳເລີຍ. ເປັນຫຍັງບໍ່ໄດ້ອາບນ້ຳນະ? ເອີ ບໍ່ມີນ້ຳອາບບໍ່? ເປັນຫຍັງຄືບໍ່ໄດ້ອາບນ້ຳຫ້ວຍທີ່ເບັດອ້າຍມາເດ້? ນ້ຳຫ້ວຍຫຍັງເຂົາເອີ້ນນະ? ຍ່າງບໍ່ໄຫວ. ຍ່າງບໍ່ໄຫວ. ຄັນເຈົ້າຊິໄປອາບເດ້ ອ້າຍຊິໄປສົ່ງໃຫ້. ເອົາ ອັນນີ້ຄືນ້ອງກໍຊິເອົາຟືນເດີທຸກຄົນ. ນ້ອງເຮົາກໍມາແຕ່ນາ ບອມຕາໄປຢ້ຽມໄປຢາມນ້ອງ. ມື້ນີ້ກໍຊິໄດ້ແວະໄປຢ້ຽມໄປຢາມນ້ອງສາມເທື່ອ. ຂຶ້ນເຮືອນເຈົ້າ ຫ້ອງນອນເຈົ້າ ຂຶ້ນເທື່ອທີເບັດກໍບໍ່ເຫັນໃຜ ຂຶ້ນເທື່ອທີສອງເຫັນແຕ່ໂທລະສັບ ຂຶ້ນເທື່ອທີສາມກໍບໍ່ເຫັນອີກ. ມາເຈີນ້ອງຢູ່ນີ້ທຸກຄົນເອີຍ. ຫຍັງ ນ້ອງຊິພາພື້ນບໍ່? ບໍ່. ເຮັດຫຍັງອັນນີ້ນະ? ໄມ້ຄ້ອນ ລະວັງຢ່າຕີອ້າຍເດ້. ອັນນີ້ເປັນຟືນຢາງບອກທຸກຄົນ. ສາວຫວານລູກກຳພ້າບໍ່ມີພໍ່ແມ່. ມື້ນີ້ບອມຕາກໍຊິໄດ້ຕາມຕິດວິຖີຊີວິດນ້ອງສາວເພິ່ນເດ້ທຸກຄົນ. ບໍ່ມີພໍ່ແມ່ອີ່ຫຼີເລີຍພີ່ນ້ອງ ດຳລົງຊີວິດຕັ້ງແຕ່ນ້ອຍໆ. ອີຫຍັງ ຫາຟືນ? ເອີ ຊິຫາຟືນໂຕໃຫຍ່ໆຂຶ້ນເຮືອນ. ນີ້ເດ້ ໂຕໃຫຍ່ນີ້ເດ້ ນີ້ໆ ຄືບໍ່ຂຶ້ນໂຕນີ້? ນີ້ ຂຶ້ນໂລດ. ເອົາ ຂ້ອຍເຫັນເຈົ້າອ່ອງ ເຈົ້າອ່ອງຫຍັງ ເຈົ້າໃສ່ຫຍັງຢູ່ຫັ້ນນະ? ໜໍ່ໄມ້ບໍ່? ເອີ ສາວຫວານນີ້ມີຜູ້ບ່າວແລ້ວ ຂ້ອຍເບິ່ງສາວຫວານໜ້າຕາຄືຊິຍິ້ມຕະຫຼອດມື້ນີ້ນະ. ເອົາ ພີ່ນ້ອງເອີຍ ອັບເດດວິຖີຊີວິດນ້ອງສາວເພິ່ນກ່ອນມື້ນີ້. ບັນໄດນ້ອງກໍສູງໆເດ້. ຄັນຜູ້ໃດຂຶ້ນບໍ່ເປັນນີ້ ຕົກປີນລັງກາເລີຍເນາະ ເຮືອນເຈົ້າສູງຂະໜາດ. ອັນນະ ບ່າວເພິ່ນກໍຫາກໍຕື່ນນອນ. ນ້ອງຊິເອົາຟືນແບບນີ້ທຸກຄົນ ນ້ອງກໍຊິໄດ້ດັງໄຟໄວ້. ມີແລ້ວບໍ່ກໍໄຟນະ? ບໍ່ມີ. ເອົາບໍ່ກໍໄຟ ຂ້ອຍຢືມກ່ອນ ເຊົ່າກ່ອນ 10,000 ກີບ. ໂອ້ ຂ້ອຍມີກໍໄຟແລ້ວບໍ່ສະຫວັນ? ຂ້ອຍລືມ ບາງທີຂ້ອຍກໍລືມຖືມາ. ມີຢູ່ ຂ້ອຍເອົາມາຢູ່ກໍໄຟຂ້ອຍນະ. 50 ເດ້ ຄ່າເຈົ້າໄຕ່ມື້ນີ້ນະ. ມື້ໜ້າກ່ອນ ມື້ໜ້າກ່ອນເອົາ. ໄດ້ຜົວກ່ອນເນາະ ໃຫ້ຜົວສົ່ງໜີ້ໃຫ້ເດ້. ແມ່ນຫຍັງນີ້ສະຫວັນ? ໄປຫາຢາ. ອັນນີ້ແຫຼະຈະໄປຫານະ. ໂອ້ ນ້ອງບໍ່ມີອາຫານ ນ້ອງໄປຫາໜໍ່ໄມ້ ແລ້ວກໍຍອດໝາກບວບ ຍອດໝາກອຶທຸກຄົນ. ນ້ອງແບບຊິແກງກັບໜໍ່ໄມ້ເດ້ທຸກຄົນເອີຍ. ບໍ່ມີຫຍັງກະຕິວ. ໂອ້ ເອົາ ພີ່ນ້ອງເອີຍ ມື້ນີ້ກະຊິບໍ່ໄດ້ເຫັນສາວເພິ່ນເດ້ ເຫັນແຕ່ນ້ອງສາວເພິ່ນ ແລ້ວກະ ເອົາ ຕົວນີ້ເດ້ ນີ້ໆ ຕົວນີ້ກໍໄດ້ນີ້ ດັງໂລດຕົວນີ້. ປ່ຽນ ປ່ຽນເລີຍ ປ່ຽນຕະ ຮ້ອນໆ. ເປັນຫຍັງໝູ່ບ້ານເຈົ້າ ເຈົ້າຄືບໍ່ໄດ້ໄປອອນໂທລະສັບຫຼາຍມື້ແລ້ວ ສະຫວັນ? ຮະ? ບໍ່ມີແບັດ. ບໍ່ມີແບັດ ໄຟຟ້າດັບບໍ່ຕອນນັ້ນບໍ່? ທຸກຄົນ ໄຟຟ້າດັບ ຕອນບອມຕາໄປກັບພີ່ມັນ. ບຸນແຕ່ບອມຕາບໍ່ໄດ້ຂ້າມຫ້ວຍສະຫຼອຍ ຄັນບອມຕາຂ້າມຫ້ວຍສະຫຼອຍມື້ນັ້ນ ບອມຕາກໍຕາຍນຳຫ້ວຍສະຫຼອຍຄືກັນເດ້ ສະຫວັນເດ້. ເຈົ້າຮູ້ບໍ່ ມື້ໄຟຟ້າດັບບ້ານເຈົ້າຫັ້ນ ມີນ້ຳຫ້ວຍສະຫຼອຍໃຫຍ່ ມີບ້ານແກ້ງກະລ່ອງ ເຂົາເຈົ້າກໍຂ້າມຫ້ວຍສະຫຼອຍ ກໍເລີຍນ້ຳພັດໄປເລີຍ ເຈົ້າຮູ້ບໍ່? ຮູ້ຢູ່ເນາະ. ອໍ ໂອ້ ອັນຕະລາຍເລີຍ ຫ້ວຍສະຫຼອຍທຸກຄົນ ຫ້ວຍສະຫຼອຍທີ່ບອມຕາເດີນທາງມານີ້ໄດ໋. ຫ້ວຍທີ່ໄລຍະການເດີນທາງ ນ້ຳມັນໄຫຼແຮງ ກະແສນ້ຳພັດມາແຕ່ພູເຂົາລະທຸກຄົນເອີຍ. ເພາະວ່າຊ່ວງນີ້ກໍຊ່ວງໃນໜ້າຝົນ ຖ້າຜູ້ໃດໃຈບໍ່ເກີນຮ້ອຍເດີນທາງ ມັນກໍຊິອັນຕະລາຍເລີຍ. ມື້ນີ້ບອມຕາກໍຊິໄດ້ອັບເດດວິຖີຊີວິດນ້ອງສາວຫວານ ລູກກຳພ້າບໍ່ມີພໍ່ແມ່. ມື້ນີ້ນ້ອງຫາກໍມາແຕ່ປ່າແຕ່ດົງ ດຳລົງຊີວິດ ຫາຢູ່ຫາກິນ ຫາໜໍ່ໄມ້ຫຍັງຕ່າງໆລະທຸກຄົນເອີຍ. ບ້ານນອກບ້ານນາບ້ານເຮົາແບບກິນງ່າຍໆ ງ່າຍໆເລີຍ. ຟັງຂ້ອຍເວົ້ານີ້. ຮະ? ຕັ້ງຕົງ. ເປັນຫຍັງຕັ້ງຕົງນະ? ເອົ້າ. ເຂົາເວົ້າວ່າ ຄັນຜູ້ສາວດັງໄຟບໍ່ຕິດນີ້ ຜູ້ສາວມີແຟນແລ້ວ ເຂົາເວົ້າ. ຄັນຜູ້ສາວດັງໄຟຕິດໄວ້ນີ້ ຜູ້ສາວບໍ່ມີແຟນ ຍັງໂສດເດ້. ອັນນີ້ແມ່ນຫຍັງ ເຈົ້າດັງມື້ນີ້ຄືດັບຕະຫຼອດເລີຍ ບໍ່ຄືຊຸດກ່ອນອ້າຍມາ ເຈົ້າດັງໄຟຕິດໄວ້ຂະໜາດ. ລົມມັນແຮງ. ລົມມັນແຮງ. ພາສາບາງກອກວ່າຈັ່ງໃດລົມນະ? ກະຢານ. ກະຢານ. ບໍ່ແມ່ນກະຢາບໍ່? ໂອ້ ຕິດເດ້ທຸກຄົນ ສະແດງວ່າຍັງບໍ່ມີຜົວເດ້. ນີ້ຈະເອົາໄມ້ ນີ້ໆໆ ແຍ່ໆໃສ່. ປ້າ ອາຫານເຈົ້າມີແຕ່ຫອຍນີ້ບໍ່? ຫອຍນ້ອຍໆ ຊາວບ້ານກໍເອົາກິນເດ້. ມາມື້ນີ້ເພິ່ນມີເສື້ອຂອງງາມເດ້.